ວິທີເຮັດຕັບໜຶ້ງ. ໂອ້ຍ ເປັນຫຍັງຄືນອນບໍ່ຫຼັບວະ? ເຮັດຈັ່ງໃດຈຶ່ງນອນຫຼັບໄດ້? 10 ວິທີການນອນຫຼັບ. ປຸ້ຍ! ວິທີທີໜຶ່ງ ໝູນໝອນ. ວິທີທີສອງ ສະມາທິ. ວິທີທີສາມ ໜຶ່ງ ສອງ ສາມ ສາມ ສີ່ ຫ້າ ຫົກ ເຈັດ ແປດ. ວິທີທີສີ່ ຜ່ອນຄາຍ. ວິທີທີຫ້າ ພິກໂຕ. ບໍ່ເປັນຫຍັງ. ວິທີທີຫົກ ຫຼິ້ນຈົນນອນ. ເອົາມັນເລີຍ. ວິທີທີເຈັດ ອ່ານໜັງສື. ມິດຈີລີ. ວິທີທີແປດ ເປີດແອເຢັນໆ. ວິທີທີເກົ້າ ສວດມົນ. ຂຶ້ນສະຫວັນ.